ເນາະ. ໂດຍ. ພາກັນຕົ້ມໜໍ່ໄມ້ກິນ. ຕົ້ມໜໍ່ໄມ້. ບ່າວວຽງໄດ້ກິນແກງໜໍ່ໄມ້ແລ້ວມື້ນີ້. ຍາມນີ້ ເອົາ ພີ່ນ້ອງເອີຍເນາະ ມອບປີ້ງໄກ່ໃຫ້ຄຳຫຼ້າເປັນທີ່ຮຽບຮ້ອຍ. ແກະອອກມາເບິ່ງດູຄຳຫຼ້າ ແກະມາເບິ່ງດູ. ເອົາ ໃຫ້ຄຳຫຼ້າ ທີ່ນີ້ມັນຢາກບັງ ແມ່ນ ບັງໄມ້ ພີ່ນ້ອງເອີຍເນາະ. ແກະອອກ. ນີ້ ແກະອອກມາອີກຕົວນີ້ ຕົງນີ້. ເຈົ້າໜ້ອຍວ່າປີ້ງໄກ່ປອມເດ້. ແມ່ນ. ເປັນແມ່ຈາກປະເທດສະວິດເຊີແລນເດີ ພີ່ນ້ອງເອີຍ. ໄຂ່ອອກກ່ອນ ຖົງຢາງນະ. ຄັນລູກຢາກກະບິໃຫ້ລູກ ປ້ອນລູກ. ໃຊ້ເບິ່ງນີ້ ພີ່ນ້ອງເອີຍເນາະ. ເບິດນີ້ ເລື່ອງນັ້ນ ຍຸບອອກເບິດນີ້. ມີແຈ່ວອີກໄດ໋ ພີ່ນ້ອງເອີຍ ຜູ້. ອ້າງເພິ່ນ. ໂຕ ປີ້ງໄກ່ເຊໂນ. ກາບທັກທາຍສະບາຍດີພີ່ນ້ອງ ສະບາຍດີເດີທຸກຄົນ ສະບາຍດີ ແລະ ສະຫວັດດີທຸກຄົນທຸກທ່ານ ພໍ່ໆແມ່ໆ ບໍ່ວ່າຊິຢູ່ໃກ້ຢູ່ໄກ ຢູ່ຝັ່ງໄທຝັ່ງລາວ ແລະ ຕ່າງປະເທດ ທຸກຄົນເອີຍເນາະ. ພົບພໍ້ກັນກັບຕຸສິດປັນສຸກເດີທຸກຄົນ. ໂດຍ ສະບາຍດີທຸກຄົນເນາະ. ຕອນນີ້ຕຸສິດກະເດີນທາງມາເຮືອນຂອງຄຳຫຼ້າທຸກຄົນ ເດີນທາງມາທີ່ດິນຂອງຄຳຫຼ້າຄືເກົ່າ ມື້ນີ້ທຸກຄົນເອີຍເນາະ. ໄດ້ຮັບພາລະກິດ ຫຼືວ່າຮັບໜ້າທີ່ຈາກພໍ່ໆແມ່ໆ ຜູ້ຫຼັກຜູ້ໃຫຍ່ເນາະ ເພື່ອມາເບິ່ງເນາະ ມາເບິ່ງວຽກເບິ່ງງານນີ້ແຫຼະເນາະ ເພື່ອຢາກໃຫ້ການຊ່ວຍເຫຼືອຄຳຫຼ້າໃຫ້ເຖິງເປົ້າໝາຍ ໃຫ້ສຳເລັດເນາະ. ຕຸສິດກໍໄດ້ເດີນທາງມາແຕ່ເຊົ້າມື້ນີ້ເນາະ ໄດ້ເດີນທາງມາກັບບ່າວວຽງຄືເກົ່າທຸກຄົນ. ກໍບໍ່ເຊົ້າໄດ໋ ຈົນທ່ຽງແຫຼະ ຈົນ 11 ໂມງທຸກຄົນເນາະ 11 ໂມງເຄິ່ງ. ເພາະວ່າມື້ນີ້ນະມີອຸປະສັກທຸກຄົນເນາະ ມີອຸປະສັກກໍຄືຝົນ ຝົນຕົກແຕ່ເຊົ້າເນາະ ຝົນຕົກລິນນະແຕ່ເຊົ້າ ຕົກຢູ່ບ້ານ. ພໍດີໂທມາຖາມທາງນ້ອງຫຼ້າກັບລຸງແກ້ວວ່າເປັນຈັ່ງໃດ ທາງພີ້ນີ້ຝົນຕົກບໍ່? ເພິ່ນວ່າບໍ່ໄດ້ຕົກທຸກຄົນເນາະ ເພິ່ນວ່າຝົນບໍ່ຕົກ. ຕຸສິດກໍເລີຍວ່າຕັດສິນໃຈເນາະ ໂທຫາບ່າວວຽງ ຊ່ວງເວລາປະມານ 9 ໂມງເຊົ້າ ໂທບອກວ່າ ບ່າວວຽງເອີຍ ວ່າທາງພຸ້ນ ທາງອັນເຮືອນທີ່ດິນຄຳຫຼ້າຝົນບໍ່ໄດ້ຕົກໃດ ເຮົາຊິໄປບໍ່ນະ? ກໍເລີຍຕັດສິນໃຈອອກມາພີ່ນ້ອງເອີຍເນາະ. ກະຕອນນີ້ອອກມາກະຍັງບໍ່ເຫັນໃຜທຸກຄົນເອີຍເນາະ ຍັງບໍ່ເຫັນໃຜ ຍັງງຽບເຫງົາຢູ່ເດີ ຍັງບໍ່ເຫັນໃຜພີ່ນ້ອງເອີຍເນາະ. ໂອ້ຍ ປວດງອນທຸກຄົນ ຍັງບໍ່ເຫັນທີມງານມາຈັກຄົນເນາະ ມີແຕ່ບ່າວວຽງກັບຕຸສິດເນາະ. ແລ້ວກະໂທໃສ່ທາງບ່າວແສນ ບ່າວແສນວ່າຊິປະມານຕອນທ່ຽງເນາະ. ເປັນຈັ່ງໃດພີ່ນ້ອງ ຊິທັນເວລາ ຊິທັນເຫດການຢູ່ບໍ່ ແບບນີ້ເນາະ ລຸ້ນນຳກັນເນາະ. ສ່ວນທາງລຸງແກ້ວກັບເຂົານ້ອງຫຼ້າກະຍັງບໍ່ໄດ້ເຫັນເຂົາມາເດ້ ຊິແມ່ນຍັງຢູ່ທາງເຮືອນຂອງນ້ອງສົງ ພີ່ນ້ອງເອີຍເນາະ ຫຼືວ່າທ້າວສົງ ທຸກຄົນເອີຍ. ໂອເຄທຸກຄົນ ຫຼັງຈາກມື້ວານນີ້ນະ ຕຸສິດໄດ້ລົງຄລິບໄປ ແລະ ທາງແມ່ຮັກຢູ່ທາງສະວິດນັ້ນແຫຼະ ທີ່ເພິ່ນຊື້ເສົາ ເພິ່ນເອົາເງິນໃຫ້ຕັ້ງເສົາ ເພິ່ນກໍໄດ້ເບິ່ງຄລິບ ແລ້ວເພິ່ນວ່າ ອ້າວ ຈັ່ງໃດລູກ ໄດ້ຍິນຂ່າວວ່າ ອັນນ່າ ແນວຢູ່ແນວກິນນະບໍ່ມີບໍ່ ບໍ່ມີຊື້ສູ່ກັນກິນ ບໍ່ມີງົບບໍ່ເນາະ. ກໍແມ່ນເນາະວ່າບໍ່ມີ ມັນບໍ່ມີພີ່ນ້ອງເອີຍ. ເງິນທີ່ແມ່ເພິ່ນຝາກມາກໍພໍດີ ພໍດີໃຊ້ຈ່າຍ ພໍດີເປະເລີຍທຸກຄົນເອີຍເນາະ. ພໍດີແມ່ເພິ່ນກໍເລີຍວ່າ ໂອເຄ ເອົາຈັ່ງຊີ້ ຄັນຊັ້ນນະ ໃຫ້ຕຸສິດນີ້ອອກເງິນຊື້ແນວກິນກ່ອນເນາະ ຊື້ແນວຢູ່ແນວກິນມາຈັດແຈງໃຫ້ກ່ອນເນາະ. ເພາະວ່າທາງແມ່ເພິ່ນນີ້ລາວວຽກຫຼາຍເດ້ພີ່ນ້ອງ ເວລາລາວຊິພັກວຽກນີ້ຕ້ອງເປັນທຸກໆວັນຈັນ ວັນຄານ ວັນຄານກັບວັນພຸດເນາະ ແລ້ວລາວບໍ່ວ່າງບາດນີ້ພີ່ນ້ອງ. ເປັນວັນຄານໜ້າລາວຈັ່ງວ່າງ ວັນຄານໜ້າ ຕຸສິດກໍເລີຍວ່າ ໂອເຄ ບໍ່ຍາກເນາະ ດຽວຊິຈັດແຈງກ່ອນ ຊ່ຳຊ້າເອົາເສົາຂຶ້ນນີ້ນະພີ່ນ້ອງເນາະ. ແລະຈາກນັ້ນເນາະ ກະຕາມທີ່ວ່າແມ່ເພິ່ນບອກທຸກຄົນ. ນີ້ ຕຸສິດເຮັດ ຕຸສິດເຮັດໄກ່ສາມໂຕພີ່ນ້ອງ ໄກ່ເປັນໂຕເລີຍເດ້ ຕຸສິດເຮັດນີ້ ປີ້ງໄກ່ ປີ້ງໄກ່ໃຫຍ່ສາມໂຕເລີຍເນາະ. ນີ້ ສາມໂຕ ປີ້ງໄກ່ນີ້ ຈັດແບບສາມໂຕເລີຍ ນີ້ເນາະ. ເພາະວ່າທີແລກວ່າຊິຊື້ມາເປັນໂຕ ເພື່ອໃຫ້ຊົດນ້ຳອີ່ຫຍັງນຳ ແລະ ບ່າວວຽງວ່າຊື້ປີ້ງເອົາກໍໄດ້ ເພາະວ່າມື້ນີ້ນະ ວຽກກໍບໍ່ໄດ້ຫຼາຍດອກ ມີແຕ່ເຮົາຂຸດຂຸມ ແລະ ເຮົາເຄິງໄວ້ ມື້ອື່ນຈັ່ງຊື້ແບບ ຊື້ຊີ້ນຊື້ຫຍັງມາເນາະ ຊື້ຊີ້ນຊື້ຫຍັງມາເອົາເນາະ. ໄປພີ່ນ້ອງ ດຽວຈັ່ງໃດ ຕຸສິດພາເຂົ້າໄປຫາຄຳຫຼ້າກັບອັນລູກເພິ່ນເນາະ. ແຕ່ວ່າເຫັນແມ່ເພິ່ນມາເດ້ພີ່ນ້ອງ ເຫັນແມ່ຂອງຄຳຫຼ້າມາແຕ່ເຊົ້າທຸກຄົນເອີຍເນາະ ຢູ່ນັ້ນນະ. ດຽວເຮົາຊິເຂົ້າໄປເບິ່ງນຳກັນເດີທຸກຄົນເດີ. ໄປ ດຽວກັບກ້ອງຫຼັງມາໃຫ້ເບິ່ງບາດນີ້ທຸກຄົນເອີຍເນາະ. ໄປ ດຽວເຂົ້າໄປຫາເພິ່ນນຳກັນເນາະ. ເຕີ ສະພາບລົດຕຸສິດນີ້ ບໍ່ໃຫ້ວ່າທຸກຄົນເອີຍເນາະ ບໍ່ໃຫ້ວ່າ ບໍ່ໄດ້ລ້າງມານີ້ເກືອບເດືອນແລ້ວ. ມື້ວານນີ້ວ່າຊິລ້າງ ມື້ວານນີ້ນະ ຝົນບັດຕົກລົງອີກ ເລີຍບໍ່ໄດ້ລ້າງຊ້ຳ. ໄປ ດຽວເຂົ້າໄປ. ເດ້ ທຸກຄົນເອີຍເນາະ ມື້ວານນີ້ກະໄດ້ອັນ ມາເບິ່ງ ແລ້ວກະມາແທກໄວ້ເດ້ 6 ຄູນ 7 ທຸກຄົນເອີຍເນາະ ເຮືອນນີ້ 6 ຄູນ 7. ເຫັນແລ້ວ ເຫັນຢູ່ເຮືອນ ແມ່ນໆ ພໍລາວໂທບອກ ຕັ້ງແຕ່ເຮົາຍັງຢູ່ບ້ານ ຕັ້ງແຕ່ເຮົາຫາກັນມາ ເຮົາຄິດວ່າຊິບໍ່ໄດ້ອັນມາເລີຍ ຄິດວ່າຝົນມັນຊິຕົກແຮງຄືຢູ່ບ້ານເຮົາ. ວ່າຝົນແຮງ. ສະບາຍດີ. ມັນບໍ່ມີໄດ້ ຝົນຫາກະຕົກມື້ເຊົ້ານີ້. ຊ່ຳບໍ່ໄດ້ຕົກນະ ມາ ພໍດີກໍແຊດກໍແຊດນະ. ຄຳຫຼ້າ ມື້ນີ້ຢ່າລືມເດີ. ໂດຍ ຄຳເຮົາບໍ່ແດກຜ້າໃສ່ມື. ຢ່າລືມໄດ໋ ຄຳຫຼ້າເອີຍ ວຽກໂຕໃດຫັ້ນນະ. ລຸກແລ້ວແຕ່ເຊົ້າ ບໍ່ໄປນອນອີກ ເຂົາບໍ່ນັ້ນ ໂດຍບໍ່ຊື້ ໂດຍບໍ່ໃສ່ໃຈຂອງເຈົ້າ. ພີ່ນ້ອງເອີຍເນາະ ນີ້ບ່າວວຽງກະ ສະບາຍດີເດີເນາະ. ແມ່ນຫຍັງອັນນີ້ ພາກັນເຮັດຫຍັງກິນອັນນີ້? ເຮັດໜໍ່ໄມ້ ຕົ້ມໜໍ່ໄມ້ ຕົ້ມໜໍ່ໄມ້. ໂອ້ ປະເສີດກະ ໂດຍ ສະບາຍດີຄຳຫຼ້າເນາະ ປະເສີດເນາະ. ໂດຍ ພາກັນຕົ້ມໜໍ່ໄມ້ກິນ ຕົ້ມໜໍ່ໄມ້. ບ່າວວຽງໄດ້ກິນແກງໜໍ່ໄມ້ແລ້ວມື້ນີ້. ນີ້ຍາມນີ້ນັ້ນ ເດືອແລ້ວໜໍ່ໄມ້ ຢູ່ເຮືອນເຈົ້າຂອງກະນັ້ນເດ້. ຫາກອັນ ເດືອໄດ້ຍາມ ຫາກຄືບໍ່ເຫັນທາງຊ່າງແກ້ວເນາະ ທີມງານເພິ່ນຄືຍັງບໍ່ໄດ້ມາຂຸດມາຫຍັງໄວ້ເນາະ. ນັ້ນແຫຼະ ຈັ່ງວ່າຂ້ອຍມາຂ້ອຍກໍຍັງ ເຂົາເຈົ້າມາແລ້ວ ມາຍັງຄ້າງຢູ່. ບ່າວວຽງໄດ້ຊິໄດ້ໂທເຊັກຈັກໜ້ອຍນີ້ ວ່າຈັກໜ້ອຍບ່າວແສນອອກມາໄດ້ຕອນທ່ຽງນີ້ກະ. ເຊັກກະອັນນັ້ນແຫຼະ ຢ້ານເພິ່ນຄຸຍກັນກັບບ່າວແສນເດ້. ຂະໜາດຂ້ອຍຖາມເພິ່ນມື້ເຊົ້ານີ້ ເພິ່ນຍັງຖາມຂ້ອຍຄືນອີກ ມື້ນີ້ບໍ່ສາເຫດເພິ່ນວ່າ. ອ້າວ ໂອ້ຍ ຊັ້ນຊິວ່າຢາກໃຫ້ມັນໄວເນາະ. ຊັ້ນມື້ອື່ນ ມື້ຮືກະເພັງແລ້ວເນາະ. ແມ່ນ. ຂ້ອຍໄດ້ບໍ່ ແຕ່ສອງມື້ໜຶ່ງໄດ້. ພີ່ນ້ອງເອີຍເນາະ ຄວັນກຸບ ຟັງອັນເບິ່ງກ່ອນ ຖ່ານມັນບໍ່ກ້າບໍ່ຄຳ? ມັນຈະກ້າພຽງລູກ ກົ້ນບໍ່ມີ. ບ່າວວຽງ ເຈົ້າຕ້ອງມາທາງພີ້ ບ່າວວຽງເອີຍ. ເຂົາບໍ່ມີລີ້ນເນາະ. ມັນຈັ່ງບໍ່ຄວັນ. ມັນອັນນັ້ນບໍ່ມີລູກເອີຍ ອັນລີ້ນມັນບໍ່ມີ ມັນກໍຄວັນໃນນີ້ແຫຼະເນາະ. ດຽວຕັ້ງກ້ອງກ່ອນເດີພີ່ນ້ອງເອີຍ. ຕອນນັ້ນລວດມີຢູ່ບໍ່ ເອົາລວດຫ້ອຍໆ ມັດໆໆໃສ່ກັນ. ແມ່ນ. ດິນມັນຕອນມັນແຕກໃໝ່ໆ. ແມ່ນ. ໄດ້ຢູ່ ມັນໝຸນບໍ່ໄດ້ປະ ຄວັນຊ້ຳເນາະ. ຄວັນນັ້ນແຫຼະ ຖ່ານມັນອັນນັ້ນ ຖ່ານ ມີແຕ່ວ່າຖ້າເພິ່ນມາພຸ້ນແຫຼະ ບໍ່ໄດ້ ແມ່ນ ນັ້ນດອກ ເຮົາໂທໄປ ຈັກໜ້ອຍເພິ່ນຊິວ່າເລັ່ງຣີບເພິ່ນ ແມ່ນເພິ່ນຄຸຍກັບບ່າວແສນແຫຼະ ຕອນແລກຂ້ອຍບໍ່ໄດ້ເຂົ້າໃຈເດ້ ຕຸສິດ. ໂດຍ. ຂ້ອຍເຂົ້າໃຈວ່າເພິ່ນຊິຍໍຂຶ້ນມື້ນີ້ ບັດຄຳຫຼ້າວ່າ ເວົ້າກີ້ນີ້ວ່າ ຄຸຍກັບບ່າວແສນນະວ່າມື້ອື່ນ ມື້ອື່ນ ມື້ນີ້ນະຊິຂຸດ ຊິມາເຄິ່ງໄວ້. ນັ້ນແຫຼະ ກໍລາວຊິຖາມຂ້ອຍຄືນນະ ຂ້ອຍຄິດວ່າເວົ້າກັນມື້ວານນີ້ ຕອນຂ້ອຍນັ່ງລົມນຳຢູ່ນີ້ວ່າ ມື້ອື່ນຍໍໄວ້ເສົາໜຶ່ງ ມື້ນີ້ນະຕິ. ເອີ. ບໍ່ ຍັງຊິແມ່ນມື້ອື່ນ ຄັນຍໍໄວ້ກະ ນັ້ນແຫຼະ ເຂົາເຈົ້າອາດຈະບໍ່ຟ້າວໃນໂຕນີ້ແຫຼະ. ມື້ນີ້ຫັ້ນນະ ບາດນີ້ບັດເອັນດຽວລະ ຂ້ອຍລະວ່າຈັ່ງຊີ້ ບາດນີ້ລຸງແກ້ວລະວ່າ ມື້ອື່ນເຊົ້ານີ້ມາຍໍຕາເດິກ ວັນຄານນະ ມາຍໍຕາເດິກ ມັນເປັນໄປບໍ່ໄດ້ ຂ້ອຍວ່າຕາເດິກ ມື້ອື່ນນະ. ເອີ. ແລ້ວຄຳວ່າເຄິ່ງແລ້ວຫຍັງແລ້ວນະ ຂ້ອຍຢາກໃຫ້ຍໍໃຫ້ເສົາໜຶ່ງ ມື້ນີ້ມື້ແຮກນະ. ມື້ນີ້ບໍ່? ແມ່ນ ເອັນກັນກັບ ກ່ອນທ່ຽງ. ມັນຊິແຫ້ງບໍ່ທັນນະໄດ້ຍໍກະ ມັນຍັງບໍ່ໄດ້ຂຸດໄດ້ເຄິ່ງ ຍັງບໍ່ໄດ້ເຄິ່ງໄດ້ຫຍັງ ໄດ້ເຄິ່ງອີກ ບໍ່ໄດ້ ຕີນມັນກໍບໍ່ມີ. ມື້ນີ້ນີ້ບໍ່ໄດ້ ມັນຊິທ່ຽງແລ້ວນີ້. ເອີ ລຸງແກ້ວລາວເວົ້າວ່າ ມາຍໍຕາເດິກ ມື້ອື່ນວັນຄານບໍ່ເປັນຫຍັງ ຍໍຕາເດິກ ມັນກໍຊິບໍ່ເດິກເນາະລູກ. ບໍ່ໄດ້ດອກ ມັນຊິອັນນັ້ນເດ້. ນີ້ ບາດນີ້ຕາມແຕ່ຊ່າງແຫຼະ ຂ້ອຍວ່າ ລາວວ່າວັນຄານກໍໄດ້ ວ່າ ເອີ ຕາມແຕ່ຊ່າງ ຂ້ອຍວ່າ ບາດນີ້ແຫຼະ ວັນແຂງກໍໄດ້ບໍ່ ແຂງກໍໄດ້ ວ່າຍໍຕາເດິກ ມັນຊິບໍ່ເດິກເນາະ ບໍ່ຊິ. ໂດຍ. ນີ້ ຄຳວ່າເປັນແຕ່ໄປໄດ້ລະ ຂ້ອຍວ່າ ພີ່ເຈົ້າມານັ່ງພີ້ດູປະ ມັນຈັ່ງອັນນັ້ນ ມັນຄວັນ. ຍໍເສົາໜຶ່ງ ຂ້ອຍວ່າ ຖ້າມັນເປັນໄປໄດ້ນະ. ເອີ ມື້ນີ້ນະ ແລະ ຄືເຮົາແຫກ ເຂົາກໍແຫກຢູ່ແລ້ວເນາະລູກ ມັນໜັກບໍ່ໄດ້ນະ ມື້ນີ້ກໍໄດ້ ມັນສວຍແຫຼະ. ບໍ່ໄດ້ກໍຍໍມື້ອື່ນພຸ້ນແຫຼະ. ນັ້ນແຫຼະ ຢາກວ່າມື້ອື່ນ ຖ້າລາວກໍມາ ຄືວ່າແນ່ ແຫ່ຊາຍບໍ່ມາ ແລ້ວເຂົາເຈົ້າບໍ່ມາເນາະ. ພີ່ນ້ອງເອີຍເນາະ ປະເສີດອັນນີ້ ຕິດໃສ່ນີ້ ພາກັນໄດ້ອັນໜໍ່ໄມ້ນີ້ຕິ ກິນມື້ນີ້ຕິ. ແມ່ນ. ເອີ ພີ່ນ້ອງເອີຍເນາະ ພາກັນໄດ້ໜໍ່ໄມ້ກິນໄດ້ມື້ນີ້. ໜໍ່ໄມ້ໃຜໄປຫາ? ແມ່ໄປ ຫາ. ຮະ? ປະເສີດນີ້ແຫຼະ ປະເສີດໄປຫາເບິ່ງແດ່ນະ ພີ່ນ້ອງເອີຍເນາະ. ຄວາມລາວເປັນຫ່ວງເປັນໃຍ ຕັ້ງໃຈເດ້ຄຳຫຼ້າເອີຍ. ແມ່ນຊິອ່ອນແອ ອ່ອນນັ້ນເດ້ ແຂງແຮງປຶງປັງ ຫູຂີ້ເບົາເອົາງ່າຍເດ້. ກໍວ່າ ຕື່ນມາແລ້ວ ເພິ່ນວ່າຢູ່ຕື່ນເດິກໄດ້ວຽກຫຼາຍເນາະລູກ. ໂຢ ເພິ່ນສວຍໄດ້ວຽກນ້ອຍ ສວຍພໍງ່າຍໄປທາງໃໝ່. ຕື່ນມາຕື່ນເດິກລຸກເຊົ້າ ເຮັດຫຍັງທັນເຮັດກໍເຮັດ. ກໍວ່າ ຂ້ອຍຍັງຕື່ນແຕ່ 6 ໂມງເຄິ່ງ ຜູ້ໃດຢູ່ເຮືອນຂ້ອຍນະ. ແມ່ນ. ເພື່ອຊິໄດ້ອອກມາຮອດເຈົ້າໄດ້ຄຳຫຼ້າເອີຍ. ແມ່ນຄວາມເຈົ້າ. ເຈົ້າຢູ່ບ່ອນເກົ່ານີ້ ເຈົ້າບໍ່ໄດ້ຟ້າວໄປຫັ້ນໄປນີ້ ໄດ້ຫຼາຍວຽກແດ່ ຕື່ນເຊົ້າມານະ. ແມ່ນໆ ເພື່ອຊຸມອ້າຍຊິມາຮອດນະ. ໂອ້ຍ 6 ໂມງເຄິ່ງຂ້ອຍຕື່ນນະ 6 ໂມງເຄິ່ງມານະ. ເບິ່ງແນ່ລາວ ລຸກອາບນ້ຳອາບໃນ ເປີດໂຮງສີ ເຮັດນັ້ນເຮັດນີ້ເນາະ ເພື່ອລູກຕື່ນ. ເຮົາກໍຮູ້ວ່າລູກເຮົານ້ອຍບາດນີ້ ຕອນເຊົ້າມັນຍັງນອນຢູ່ ເຮົາກໍຕ້ອງຕື່ນແຕ່ເຊົ້າ ເພື່ອເຊີມຊາລູກເຮົາຕື່ນມາ. ບາດນີ້ຢູ່ຜົວເມຍດຽວ ລູກ ອ້າວ ເມຍຂ້ອຍກໍລຸກເຮັດກິນແຕ່ເຊົ້າ ຂ້ອຍກໍລຸກ ແມ່ຂ້ອຍກໍລຸກ. ເອີ ແມ່ ເຮົາຕ້ອງຂະຫຍັນ ແມ່ນ ຕ້ອງດຸໝັ່ນ ບໍ່ແມ່ນບອກ ບໍ່ແມ່ນວ່າຄຳຫຼ້າຂີ້ຄ້ານດອກເດີພີ່ນ້ອງ. ແມ່ນ. ແຕ່ບອກໄວ້ ແອ່ນດຽວເນາະ ແອ່ນກັນ ບອກໄວ້. ແມ່ນ. ເຄີຍເຫັນບໍ່ຄົນລວຍ ຄົນຂີ້ຄ້ານລວຍ ບໍ່ມີເດ້. ຄົນຂີ້ຄ້ານບໍ່ມີຄຳວ່າລວຍ. ຊາດນີ້ບໍ່ມີໃຜລວຍ ຄົນຂີ້ຄ້ານນະ ມີແຕ່ຄົນທຸກ ອ້າຍຊິບອກໄວ້. ເຊີນໂລດ ຄຳບໍ່ເຮັດເນາະ ເຊີນ. ນອກຈາກວ່າເຮົາ ຄຳບໍ່ທຸກກະເຮົາມີກິນ ເຮົາບໍ່ອຶດບໍ່ຢາກເນາະປ້າເນາະ. ແມ່ນ. ຄັນເຮົາດຸນັ້ນ. ແມ່ນ. ຕື່ນມາໝູ່ໄດ້ກິນ ເຮົາກໍໄດ້ກິນເນາະ. ອ້າວ ນອນຫູຂີ້ ອັນຕາເວັນສ່ອງຫູຂີ້ແລ້ວຍັງບໍ່ຕື່ນຢູ່ກະຊິທັນຫຍັງ ພື້ນວ່າຍາມເຫັດປວກກະ ໝູ່ເອົາໄປເບິດແຫຼະ. ໝູ່ມາແກງນີ້ເນາະ ໂຕຈະຊິຕື່ນ ເຄີຍໄດ້. ຕ້ອງຫ້າວຕ້ອງຫັນເດ້ ບອກໄວ້ ຕ້ອງຫ້າວຕ້ອງຫັນ ຕ້ອງ ຄຳວ່າເຮົາໄປເປັນລູກນ້ອງເພິ່ນກໍ ໂອ້ຍ ເຈົ້າຕື່ນສວຍກະສອງມື້ເທົ່ານັ້ນ ເພິ່ນກໍເວົ້າເຈົ້າໂລດແຫຼະ. ເອີ ຊິບອກໃຫ້ ເຮົາກໍຄືກັນເດ້ເນາະ ເຮົາແບບເຮົາເປັນເຖົ້າແກ່ມາຈ້າງໝູ່ເນາະ. ບອກດ້ວຍຄວາມເປັນຫ່ວງ. ແມ່ນ. ເຈົ້າຊິຢູ່ໃສກໍຕາມ ຕໍ່ໃຫ້ເຈົ້າຄືຢູ່ດິນເຈົ້ານີ້ ແມ່ນ ຄືຊຸມອ້າຍມາເຮັດໃຫ້ ມາຊ່ອຍ ແມ່ນ ຕັ້ງເຮືອນຕັ້ງຊານແມ່ນຫຍັງໃຫ້ ແມ່ນ ໄດ້ເບິດທຸກຢ່າງກະ ເຈົ້າໄດ້ແລ້ວ ເຈົ້າຂີ້ຄ້ານ ມັນກໍບໍ່ມີຫຍັງພັດທະນາ. ຖ້າເຈົ້າໄດ້ ເຈົ້າດຸ ເຈົ້າຄົນດຸຄົນໝັ່ນນີ້ ມັນກໍໄດ້ຫຼາຍຂຶ້ນໄປອີກ ເພີ່ມຂຶ້ນໄປອີກ. ແມ່ນ ພໍ່ກໍບໍ່ມີ ເອົາ ແມ່ກໍບໍ່ມີ ຄືປະເສີດ ເອົາ ລາວກໍເປັນພໍ່ແມ່ ລາວກໍຮັກກໍແພງຢູ່ ກໍຄອບໃຜຄອບມັນເນາະລູກ. ແມ່ນ ໃຫ້ຄິດຄັກໆເນາະ ພີ່ນ້ອງເນາະ ໃຫ້ຄິດຄັກໆ ໃຫ້ຄຳຫຼ້ານີ້ຕັ້ງມົກຕັ້ງໃຈ. ຕອນນີ້ກໍໂອເຄຢູ່ ພີ່ນ້ອງເອີຍເນາະ. ແມ່ນ ໂອເຄ ແຕ່ບອກໄວ້ເພື່ອອະນາຄົດ. ແມ່ນ ເພື່ອລູກເຈົ້າ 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 ເພື່ອອະນາຄົດເຈົ້າເນາະ ເພື່ອອະນາຄົດເຈົ້າ. ແມ່ນຄວາມເຈົ້າ ປະເສີດບອກຫຍັງກະຟັງຄວາມເພິ່ນ ພໍແລ່ນກະແລ່ນແຫຼະພຸ້ນແຫຼະ ເວົ້າ ວຽກເຮີ້ຍ ສົມມຸດວ່າຄັນມີວຽກ ແບບເຮັດຫ້ອງນ້ຳເດ້ນີ້ ແບບເຈົ້າເຮັດແຫຼະ ບໍ່ຊ່ອຍເພິ່ນກໍຊ່ອຍ ຄືເວົ້າແຫຼະ ບາດເຮັດເຮືອນນີ້ ພໍຈັບຫຍັງກໍຈັບ. ບໍ່ແມ່ນວ່າ ໂອ້ຍ ເຂົາໃຫ້ສິດຈ້າງມາແລ້ວບໍ່ເຮັດຫຍັງເດ້ ບໍ່ໄດ້ ບໍ່ໄດ້ແບບນັ້ນ ຕ້ອງເຮັດ ບໍ່ໄດ້ ຕ້ອງເຮັດນຳເພິ່ນ. ຈັບນັ້ນຍໍນີ້ ຕື່ນມາຫາຢູ່ຫາກິນແມ່ນຢູ່ ເຮົາອັນນັ້ນກໍໄດ້ເນາະ ຊ່ອຍກັນຫຼາຍອັນ. ໂຍ ພໍຊ່ອຍປະເສີດກະ ຄັນວ່າຢູ່ນີ້ບໍ່ໄດ້ມີວຽກກະ ສົມມຸດວ່າອ້າຍບໍ່ມາຍາມເຊົ້າອີ່ຫຍັງກະ ພໍອຸ້ມລູກໄປພຸ້ນກໍໄປແຫຼະ ກໍເກັບມ້ຽນນີ້ກໍມີຫຍັງແມ່ເອີຍ ມີຫຍັງວຽກໃຫ້ເຮົາບໍ່ ອັນຊ່ອຍຢູ່ບໍ່ ກະພໍເຮັດຊ່ອຍກະຊ່ອຍແຫຼະ ຕອບແທນບຸນຄຸນເພິ່ນ. ແມ່ນ ມັນແບບນັ້ນເດ້ ການໃຊ້ຊີວິດ ເພິ່ນກິນນຳໂຕ ໂຕກິນນຳເພິ່ນເນາະ. ຄຳໂຕປະເນາະ ຄຳໂຕນະປະ ຄຳວ່າຄຸນສົມບັດ ປະຄຳວ່າບຸນຄຸນ ປະຄຳວ່າລືມໂຕ ຄືອ້າຍເຄີຍບອກມານີ້ ໂຕຊິໄດ້ຊ່ຳແຕ່ໄດ້. ອ້າຍເຄີຍຊ່ອຍມາແລ້ວ ຊ່ອຍຄົນທີ່ລືມບຸນລືມຄຸນ. ແມ່ນ ເວລາບອກໄດ້ກໍບໍ່ຟັງຫຍັງ. ເວົ້າມື້ນີ້ ມື້ອື່ນຫູກາຍ ຈົນເມື່ອຍບອກ ຄົນເຄີຍໄປຊ່ອຍນະ ຈົນຄູ່ມື້ນີ້ໂທມາຢາກໃຫ້ໄປຊ່ອຍ ຂ້ອຍກໍບໍ່ໄປໃກ້. ລົດໄຖຜູ້ໃຫຍ່ເພິ່ນຊື້ໃຫ້ ເພິ່ນກໍໃຫ້ເອົາຄືນ ຂີ້ຄ້ານເພິ່ນວ່າ. ເອົາໄວ້ຫຍັງເນາະ? ຊື້ໃຫ້ເຮັດຫຍັງ ຄົນຂີ້ຄ້ານ ເອົາໄວ້ຈອດ. ຊິວ່າເພິ່ນໃຈດຳບໍ່ແມ່ນໃດ໋ ເວົ້າກັນແດ່ແຕ່ມື້ແລກວ່າ ຄືໂຕຄືກັນເລື່ອງລົດຖອກລົດໄຖ. ມາໄປບໍ່ຊ່າງຍ່າງບໍ່ງາມ ມາຖາມປະເສີດພັດເປັນມະລິມມະລອຍໄປ ເອົາໄປໃຫ້ຜູ້ອື່ນທຳມາຫາກິນຫາເງິນຜູ້ໃດໃຄກວ່າ. ແມ່ນ ໃຫ້ຄົນດຸ ສົມມຸດວ່າ ແມ່ນບໍ່ຄຳລະ? ພີ່ນ້ອງເອີຍ ອັນນີ້ເພີ່ມເຕີມ ເພາະວ່າວຽກຍັງບໍ່ໄດ້ມາ ໄດ້ບອກຄຳຫຼ້າ ໃຫ້ຄຳຫຼ້າຕື່ນ ຄົນເຮົາຕ້ອງຕື່ນໂຕຕະຫຼອດເວລາ. ແມ່ນ ອ້າຍນີ້ແຮງຢາກນອນ 12 ໂມງຈັ່ງຊິຕື່ນ ມັນຫາກເຮັດບໍ່ໄດ້. ແມ່ນ ບໍ່ມີໃຜເຮັດໄດ້ ຕື່ນແບບນະ ຕື່ນແລ້ວມັນບໍ່ໄດ້ຫຍັງໄດ້ ຕື່ນສວຍນະ. ແມ່ນຄວາມ ລຸກຕື່ນມາແລ້ວໄປແລ້ວໄດ້ ແມ່ນ ຫາເຮັດນັ້ນເຮັດນີ້ ສົມມຸດໄປປ່າໄປດົງ ມັນກໍພໍໄດ້ເຫັນເຫັດເຫັນຫຍັງ ເຫັນເນາະປ້າເນາະ ຂຸດຈີລໍຈີລໍໄປ. ແມ່ນ ຄືເຮືອນອ້າຍນີ້ ຄັນຊິຕື່ນສວຍ ເປັນລູກຄ້າບັດແຕ່ເຊົ້າເຂົ້າມາ ແມ່ນ 6 ໂມງ 7 ໂມງ ສີຂາວເນາະ ແຮງກະເຕັກ. ບອກໃຫ້ ອັນນີ້ຕ້ອງມີໄວ້ໂລດ ໜຶ່ງ ຄວາມດຸ ຄຸນສົມບັດ ບຸນຄຸນ ບຸນຄຸນນີ້ຢ່າລືມເດັດຂາດ ຖ້າວ່າບໍ່ຕອບແທນກໍບໍ່ເນລະຄຸນເພິ່ນ. ແມ່ນ ໃຜ ປະເສີດ ພໍ່ເສີດ ຄືອ້າຍເວົ້າຫັ້ນແຫຼະ ວຽກໂຕໃດ ຄຳຊຸມອ້າຍບໍ່ມາ ບໍ່ແມ່ນວ່າເຮົາກໍຊິນັ່ງນອນຢູ່ຕຸກະໂຕບກະຕ໊ອບເຮົາໃດ໋. ແມ່ນ ໂຕໃດພໍມີຍາມວຽກຍາມງານກໍໄປຊ່ອຍລາວ ກ່ຽວເຂົ້າກ່ຽວນ້ຳ ຊ່ອຍຊ່ຳຊ່ອຍ ເວລາລູກສໍ້ກໍຈັ່ງຍົວະເອົາ ລູກກໍໄດ້ ບໍ່ສໍ້ ຄັນວ່າຢູ່ນຳເດັກນ້ອຍ ມັນຫຼິ້ນມັນກໍໄດ້. ໂຕຕ້ອງຄິດໄດ້ ຍາມໂຕບໍ່ມີຫຍັງ ໃຜເອົາ ໃຜໃຫ້ໂອກາດໂຕ ເຮົາຕ້ອງຄິດແບບນັ້ນເດີ ຄຳຫຼ້າເດີ. ເຕືອນສະຕິພີ່ນ້ອງເອີຍເນາະ ຢ່າວ່າຊັ້ນວ່າຊີ້ ບໍ່ແມ່ນວ່າລາວຂີ້ຄ້ານດອກ ແອ່ນດິນເນາະ ແອ່ນກັນເດີພີ່ນ້ອງເດີ ແອ່ນໄວ້ ແມ່ນ ເພື່ອໄວ້ ແມ່ນ ເພາະວ່າມັນຍັງບໍ່ໄດ້ມີວຽກອີ່ຫຍັງເຮັດເດ້ພີ່ນ້ອງເນາະ ຄືອັນນີ້ກະລຽບຮ້ອຍແລ້ວເນາະ ກ້ຽງແລ້ວເນາະ ຄຳຫຼ້າ. ໂດຍ ທາງຫຼັງນີ້ເນາະ ແມ່ນ ກ້ຽງເບິດແລ້ວນີ້ພີ່ນ້ອງ ດອນນັ້ນວານນີ້ ຫຍ້າຍຸບນີ້ ຍັງໂພນຫັ້ນ ຄ່ອຍເຈື່ອນລົງມາ ຄັນຍາມບໍ່ມີວຽກກະ ເຈື່ອນຖົມບ່ອນເຂົາກໍ່ເນາະ. ແມ່ນ ກະລ່າງເຮົາ ຍາມນອນມັນມີເວລາໂມງມັນຢູ່ດອກ ຍາມນອນກາງຄືນ ຍາມນອນ ແຕ່ນອນໂລດກາງຄືນ ເຮົາຢາກ ເຈື່ອນແຕ່ຫົວແລງໄປຫານັ້ນກໍຍັງຊ່ຳຊິໄດ້ ມັນຊິນອນກໍດອກລູກ ອະລິ ໄດ້ຢູ່ດອກ ດຸຢູ່ດອກ ຄົນດຸຢູ່ດອກ ຄຳຫຼ້າ ແນມນັ້ນພີ່ນ້ອງເອີຍເນາະ ຂຸດຂີ້ດື້ໄປອີກ ເຮົາຂຸດຖິ້ມເຂົ້າ ບັດນີ້ນີ້ ມີແຕ່ອັນນີ້ບໍ່ ມີແຕ່ໜໍ່ໄມ້ນີ້ ໂດຍ ແນວກິນນະ ພີ່ນ້ອງເອີຍເນາະ ມີແຕ່ໜໍ່ໄມ້ ເພິ່ນວ່າ ປະເສີດວ່າ. ເອົາຢູ່ບໍ່ແນວກິນປະເສີດ? ໂດຍ. ຮະ ເອົາຢູ່ບໍ່ຄຳຫຼ້າ? ເບິ່ງນີ້ ຄວາມຜູ້ໃຫຍ່ເປັນຫ່ວງນີ້ ເຈົ້າໄມ້ເປັນຫ່ວງນີ້. ບໍ່ແມ່ນແຕ່ໜໍ່ໄມ້ໄດ້ບາດນີ້. ຄັນຄົນຂີ້ຄ້ານນະ ບໍ່ຊື້ໃຫ້ໄດ໋ ຄັນຄົນຂີ້ຄ້ານ. ແມ່ນ. ບໍ່ໃຫ້ກິນ. ບໍ່ແມ່ນແຕ່ໜໍ່ໄມ້ໄດ້. ກິນກະມັນບໍ່ມີປະໂຫຍດ ພີ່ນ້ອງເອີຍ ຄັນຄົນຂີ້ຄ້ານກິນນະ. ແມ່ນ. ກິນແລ້ວແຫຼະນອນ ຕ້ອງໃຫ້ຄົນດຸກິນ ມັນມີປະໂຫຍດ ກິນແລ້ວແຫຼະເຮັດວຽກໄດ້ປະໂຫຍດ. ເອີຍ ຢາກເອົາໝາອອກນຳຫຼາຍ ອອກໃນໝາໜ້ອຍນະລູກ. ຢ່າມັນ. ໝາກໍຢາກເຂົ້າກ້ອງນຳຄົນ. ປີ້ງໄກ່ພີ່ນ້ອງເອີຍເນາະ. ຊື້ປີ້ງໄກ່ສາມໂຕ ນີ້ ເປັນແມ່ຈາກປະເທດສະວິດເຊີແລນ ຜູ້ເພິ່ນອັນຊື້ເສົາເຮືອນກັບຕັ້ງເສົາເຮືອນຄືເກົ່າ. ມີແຕ່ເພິ່ນເນາະລູກ. ຄວາມກິນກັບເພິ່ນ ຕັ້ງເສົາເຮືອນກັບເພິ່ນ ແມ່ຄຳຫຼ້າ. ໃຫ້ກິນວຽກມື້ນີ້. ແມ່ນ. ສາມໂຕພີ່ນ້ອງເອີຍເນາະ. ອັນເດ ເອົາມອບໃຫ້. ເອົາຄຳຫຼ້າ ຄຳຫຼ້າ ຮັບເອົາຊະ. ແບ່ງກັນກິນ ແລ້ວຈັ່ງອັນນັ້ນມັນຫຼາຍຢູ່. ແມ່ນ ປັນກັນກິນເບິດທຸກຄົນ ບັດຖ້າເພິ່ນມາພຸ້ນແຫຼະລູກ. ໂດຍ ຈັດແຈງໄປໂລດ. ມີແກງໜໍ່ໄມ້ພ້ອມເດ້. ແມ່ນ. ແກງແຕ່ປາຂາວປານ້ຳ ໃຫ້ບຸນໃຫ້ຄຸນເພິ່ນລູກ ເພິ່ນໄປຊື້ປີ້ງໄກ່ໃຫ້. ປີ້ງໄກ່ໃຫຍ່. ເອົາໃຫ້ປະເສີດ ໃຫ້ອັນແມ່ເສີດເວົ້າກໍໄດ້. ໃຫ້ດີ ຈະໄດ້ເງິນໝື່ນມາຕື່ມ ຈະໄດ້ເງິນແສນເດີແມ່ເດີ ເປັນມືມາໄດ້ກັບມະນີແກ້ວເດີ ສາທຸ ຢູ່ດີມີແຮງ. ໃຫ້ບຸນໝັ້ນຂວັນຍືນເດີແມ່ເອີຍ ເຈົ້າກໍໄດ້ທີ່ໄດ້ເບິ່ງລູກເບິ່ງເຕົ້ານີ້ ໃຫ້ສຸຂະພາບແຂງແຮງແຕ່ນີ້ຕໍ່ໄປ ເຈັບຢ່າໃຫ້ໄດ້ ໄຂ້ຢ່າໃຫ້ມີເດີ ໃຫ້ມີແຕ່ລ່ຳແຕ່ລວຍເດີ ເງິນໄຫຼນອງທອງໄຫຼເຂົ້າເດີແມ່ເອີຍ ບຸນໝັ້ນຂວັນຍືນເດີ. ສາທຸ ພີ່ນ້ອງເອີຍເນາະ. ເອົາຫຼ້າຫ້ອຍໄວ້ ຫ້ອຍໄວ້. ເອົາ ພີ່ນ້ອງເອີຍເນາະ ມອບປີ້ງໄກ່ໃຫ້ຄຳຫຼ້າເປັນທີ່ຮຽບຮ້ອຍ. ແກະອອກມາເບິ່ງດູຄຳຫຼ້າ ແກະມາເບິ່ງດູ. ເອົາ ໃຫ້ຄຳຫຼ້າ ທີ່ນີ້ມັນຢາກບັງ ບັງໄມ້ ພີ່ນ້ອງເອີຍເນາະ. ນີ້ ແກະອອກມາອີກຕົວນີ້ ຕົງນີ້. ເຈົ້າໜ້ອຍວ່າປີ້ງໄກ່ປອມເດ້. ເປັນແມ່ຈາກປະເທດສະວິດເຊີແລນເດີ ພີ່ນ້ອງເອີຍ. ໄປເອົາກັນ ຖົງຢາງນະ. ຄັນລູກຢາກກະບິໃຫ້ລູກ ປ້ອນລູກ ໃຊ້ເບິ່ງນີ້ ພີ່ນ້ອງເອີຍເນາະ. ເບິດນີ້ ນັ້ນ ຍຸບອອກເບິດນີ້. ມີແຈ່ວອີກໄດ໋ ພີ່ນ້ອງເອີຍ ຜູ້ ອ້າງເພິ່ນ ໂຕ ປີ້ງໄກ່ເຊໂນ. ໂອ້ ປີ້ງໄກ່ໃຫຍ່. ຢ່າບັງໜ້າເຈົ້າຂອງຕິ. ໂອ້ ລອງເງິນເຮຍໄດ້. ໂອເຄ ເອົາ ເຕີ ພີ່ນ້ອງເອີຍເນາະ. ໄປຂາຍບໍ່ວຽກບໍ່? ເອົາ ພີ່ນ້ອງເອີຍ. ໂອເຄ ທຸກຄົນເອີຍເນາະ. ເອົາ ບັດນີ້ກະຖືວ່າທາງຕຸສິດກະໄດ້ມອບ ອັນນ່າ ປີ້ງໄກ່ ປີ້ງໄກ່ໃຫຍ່ໃຫ້ເພິ່ນສາມປີ້ງ ປີ້ງບັກໃຫຍ່ເນາະ. ກິນຈັກ 10 ຄົນນີ້ກະເຫຼືອເຟືອ. ມີປີ້ງໄກ່ແດ່ ແລ້ວກະມີ ອັນນ່າ ແກງໜໍ່ໄມ້ແດ່ ທຸກຄົນເອີຍເນາະ. ມີແຕ່ແນວແຊບໆມື້ນີ້ເນາະ. ໂອເຄ ທຸກຄົນ ສຳລັບຄລິບນີ້ກະຕຸສິດກະຊິໄດ້ຂໍໂຕ ອັນນ່າ ຈົບຄລິບ ຫຼືວ່າລາທຸກຄົນໄປກ່ອນເດີເນາະ. ຂອບໃຈເດີແມ່ຈາກປະເທດສະວິດເຊີແລນຫຼາຍໆເດີ ທີ່ໃຫ້ລູກຊື້ແນວຢູ່ແນວກິນມາສູ່ຊ່າງເພິ່ນກິນ ແລ້ວກະມາຕ້ອນຄອບຄົວຄຳຫຼ້າເນາະ. ກໍຂໍໃຫ້ແມ່ຢູ່ດີມີແຮງເດີ ໂຊກໝານລ່ຳລວຍ ສຸຂະພາບແຂງແຮງເດີ. ສຳບາຍດີ.